ລ່າສຸດທຸກຄົນ ແກ້ວຕາໄດ້ໄປອ່ານຂ່າວມາເນາະ, ມື້ນີ້ກໍຄືມີ FC ກໍສົ່ງຂ່າວມາບອກຄືກັນວ່າ ສາວກຳປູເຈຍທີ່ຫຼິ້ນໄພ້ ຫຼິ້ນການພະນັນ ແລ້ວກໍຖືກຄົນໄທໄປຕັກເຕືອນ ແລ້ວເພິ່ນກະມີການໂວຍວາຍປາກສຽງຫັ້ນນະທຸກຄົນ. ລ່າສຸດກໍຄືເພິ່ນໜີຫົວຊຸກຫົວຊຸນເນາະ. ບັດນີ້ກະລ່າສຸດສຸດຂອງສຸດອີກເບື້ອງໜຶ່ງນີ້ກໍຄືບອກວ່າຈັບໄດ້ແລ້ວ ແລ້ວກະສົ່ງກັບປະເທດເປັນທີ່ຮຽບຮ້ອຍ ແລ້ວກະທາງປະເທດຂອງຕົວເອງຫັ້ນກະ ເຂົາກະອອກເຮັດອັນນັ້ນໄດ໋ທຸກຄົນ ອອກຂ່າວໄດ໋ ຕາມທີ່ຂ້ອຍໄປເຫັນເນາະ ກໍຄືຂ້ອຍໄປແປໃນກູເກິນມາ ຖືກແດ່ບໍ່ຖືກແດ່ ເປັນພາສາເຂົານະທຸກຄົນ. ເຂົາກໍບອກວ່າການທີ່ເຮັດແບບນີ້ເຮັດໃຫ້ປະເທດນັ້ນເສື່ອມເສຍໜ້າຕາເນາະທຸກຄົນ. ແມ່ນເນາະທຸກຄົນ ບໍ່ວ່າຊິເປັນປະເທດໃດ ຖ້າເຮົາເຮັດແບບນີ້ມັນກໍບໍ່ແມ່ນຜົນດີເນາະທຸກຄົນ. ບໍ່ວ່າຊິເປັນຄົນລາວ ຄົນພະມ້າ ຄົນຂະເໝນເນາະ ທຸກໆປະເທດເລີຍນະ. ຖ້າວ່າເຮົາໄປປະເທດໃດປະເທດໜຶ່ງ ແລ້ວເຮົາໄປຫຼິ້ນການພະນັນ ແລ້ວເຂົາເຈົ້າໄປຕັກໄປເຕືອນ ແລ້ວເຮົາກໍຍັງແບບມີປາກສຽງ ຍັງມີການດ່າກັບໂຕ້ກັບເຈົ້າຂອງປະເທດເນາະ ແທນທີ່ເຮົາຫັ້ນຊິແບບວ່າຂໍໂທດ ແລ້ວກະແບບວ່າຊາວຫຼິ້ນຫັ້ນນະທຸກຄົນ ຂໍໂທດຊາວຫຼິ້ນນັ້ນນີ້ ທຸກຢ່າງກໍໜ້າຈະຈົບໄປເນາະ. ແຕ່ແກ້ວຕາຫັ້ນໄດ້ໄປເບິ່ງຂ່າວເຈາະປະຫວັດຂອງຜູ້ຍິງຄົນນີ້ເນາະ ກໍຄືເຂົາບອກວ່າລາວນີ້ເປັນຄົນທີ່ບໍ່ມັກຄົນໄທ ບໍ່ມັກປະເທດໄທ ແລ້ວກະເຮັດຄລິບຕ່າງໆນານາ ແຊຄລິບອີ່ຫຍັງຕ່າງໆນານາຫັ້ນ ດ່າປະເທດໄທເນາະ ດ່າໃນຫຼວງໄທເນາະທຸກຄົນ. ແລ້ວບັດນີ້ຄົນໄທຕັກເຕືອນວ່າຫຼິ້ນການພະນັນນີ້ກໍຍັງຮ້າຍເນາະທຸກຄົນ. ເຮີ້ຍ ມາອາໄສທຳງານຢູ່ໃນປະເທດໄທແຫຼະ ຍັງບໍ່ພໍເນາະທຸກຄົນ ຍັງມາແບບມາເຮັດສ້າງຄວາມເດືອດຮ້ອນ ສ້າງຄວາມວຸ່ນວາຍໃນປະເທດໄທເນາະ. ບໍ່ແນະນຳເດີທຸກຄົນເດີ ເຄສນີ້ກໍຄືບໍ່ແນະນຳແຮງເນາະ ເຮັດແບບນີ້ບໍ່ດີໄດ໋ທຸກຄົນ ເປັນຜົນເສຍຕໍ່ຕົວເອງ ແລ້ວກະຜົນກະທົບເຖິງປະເທດເນາະ ເສື່ອມເສຍໄດ໋ທຸກຄົນ ເສຍໜ້າເສຍຕາວ່າຊັ້ນຊະເນາະ. ຄົນລາວຄືກັນເດີ ຢ່າໄປຫາເຮັດເດີແບບນີ້ເດີທຸກຄົນ. ມາຢູ່ໃສກໍແລ້ວແຕ່ໃຫ້ເປັນຄົນດີ ແລ້ວກໍເບິ່ງກົດໝາຍບ້ານເມືອງເພິ່ນທຸກຄົນ ເຄົາລົບກົດໝາຍບ້ານເມືອງປະເທດນັ້ນໆທີ່ເຮົາໄປຢູ່ດີທີ່ສຸດເດີພີ່ນ້ອງເດີ.